ຕອນນີ້ເຮົາກຳລັງພັກເບຣກ ຄືເພິ່ນໃຫ້ພັກເບຣກ 1 ຊົ່ວໂມງເນາະ. ສາວດອນກໍຊິມາຖ່າຍຄລິບໃຫ້ພີ່ນ້ອງ FC ເບິ່ງ. ມື້ນີ້ກໍອາກາດກໍແບບຢາກລົມໆ ຄຶ້ມຄືຝົນຊິຕົກນີ້ແຫຼະເນາະ ຫຼັງຈາກທີ່ແບບມື້ວານນີ້ຫາແດດຮ້ອນແຮງ. ປົກກະຕິເຮົາກໍອາດຊິໄປສັ່ງເຂົ້າກິນ ເພິ່ນມີຮ້ານກັບເຂົ້າຂາຍເນາະ ຢູ່ບ່ອນນີ້. ແຕ່ວ່າມື້ນີ້ເປັນວັນອາທິດ ແລ້ວກໍແບບເພິ່ນປິດ ເຮົາກໍເລີຍໄດ້ສັ່ງເຂົ້າເຊເວັ່ນເນາະ ໃຫ້ໝູ່ບ່ອນເຮັດງານສັ່ງໃຫ້ເນາະ. ນີ້ເຮົາໄດ້ເຂົ້າ ເປັນເຂົ້າກະເພົາໝູ. ມື້ນີ້ກະສາວດອນກະຊິຢາກແບບເວົ້າເມື່ອຍໆແດ່ຈັກໜ້ອຍ ເພາະວ່າເຮົາຕື່ນແຕ່ເຊົ້າເນາະ ມາເຮັດງານ ຕື່ນປະມານຕີ 5:20 ເນາະ ເພາະວ່າເຮົາເຂົ້າງານ 6 ໂມງເຄິ່ງຕອນເຊົ້າເນາະ. ນີ້ມາເຮັດງານ ພີ່ນ້ອງ FC ກໍຖາມວ່າສາວດອນເຮັດງານອີ່ຫຍັງເນາະ. ນີ້ໃສ່ເສື້ອມາເລີຍ ເຮັດງານຢູ່ອາເມຊອນເນາະ ຂາຍກາແຟ. ບັນຍາກາດມື້ນີ້ໄຄແດ່ ແດດເຢັນ. ປົກກະຕິພວກນີ້ຫາ ເຮົາຊິບໍ່ມີບ່ອນນັ່ງ ແຕ່ວ່າມື້ນີ້ຄົນບໍ່ມີເນາະ ເຮົາກໍເລີຍໄດ້ມີບ່ອນນັ່ງ. ຖ້າເກີດວ່າ ຄະແນນວ່າຄົນເຕັມບ່ອນນີ້ ສາວດອນກະຊິໄດ້ເຂົ້າໄປນັ່ງໃນຫ້ອງສະຕັອກເນາະ. ມັນຊິມີຫ້ອງສະຕັອກນ້ອຍໆຢູ່ທາງໃນບ່ອນເຮັດງານແຫຼະເນາະ ເຮົາກໍຊິໄດ້ນັ່ງພັກຢູ່ບ່ອນນັ້ນ. ເຮົາຊິມາກິນເຂົ້າກັນເລີຍ ເຂົ້າກະເພົາໝູ ເຂົ້າເຊເວັ່ນ ອັນນີ້ 35 ບາດເນາະ 35 ບາດ. ແຕ່ຖ້າເປັນອາຫານຕາມສັ່ງຢູ່ໃນ ມັນຊິມີໂຮງອາຫານເນາະ ກະລາຄາກະປະມານນີ້ເນາະ 35 40 ບາດ ປະມານນີ້. ເຮົາກະຕອນເຊົ້າຫາບໍ່ໄດ້ກິນເຂົ້າ ເພາະວ່າກິນບໍ່ທັນເນາະ ເພາະວ່າເຮົາເຂົ້າວຽກຕອນເຊົ້າ ກໍເລີຍຕ້ອງມາກິນຕອນພັກເບຣກ 1 ຊົ່ວໂມງ. ນີ້ເຮົາຈະມາແກະກ່ອງເຂົ້າກັນເລີຍເນາະ. ໂອ້ ມັນເປີດອອກໄດ້ເລີຍເນາະ. ກະເພົາໝູ ມື້ນີ້ກໍເປັນສີແບບເມື່ອຍໆ ໜ້າຕາບໍ່ຄ່ອຍສົດຊື່ນ. ຊິແຊບ ມາກິນເຂົ້ານຳກັນເດີຈ້າພີ່ນ້ອງ. ນີ້ ພີ່ນ້ອງ FC ກໍຖາມຫາສາວຂາວເນາະ ສາວຂາວໄປໃສ? ສາວຂາວເພິ່ນກໍເຮັດງານຄືກັນເນາະ ເຮັດວຽກ ແຕ່ວ່າເຮົານະເຮັດວຽກຄົນລະບ່ອນກັນແຫຼະເນາະ ແບບບໍ່ໄດ້ເຮັດວຽກນຳກັນ ແລ້ວກະເວລາເລີກງານ ຫຼືວ່າເວລາພັກວຽກນະ ເຮົາກໍຊິໄດ້ແບບຢຸດບໍ່ໄດ້ຕົງກັນເນາະພີ່ນ້ອງ ເຮົາກໍເລີຍແບບບໍ່ໄດ້ຖ່າຍຄລິບນຳກັນ ແຕ່ກໍເຫັນກັນຄູ່ມື້ນັ້ນແຫຼະເນາະ. ສາວຂາວເພິ່ນກໍເຮັດວຽກ ເພິ່ນກໍເມື່ອຍເນາະ. ກໍອະລ່ອຍດີ ມັນຈະເຜັດໜ້ອຍໜຶ່ງ. ແຕ່ວ່າບ່ອນເຮັດງານນະ ເພິ່ນຊິມີອັນຂາຍອອນລາຍນຳເນາະ ເປັນເດລິເວີຣີ ເປັນແກັບ ຫຼືວ່າໄລນ໌ແມນເນາະ ເປັນສັ່ງອອນລາຍນຳ ລູກຄ້າກໍຫຼາຍ ໜ້າຮ້ານລູກຄ້າກໍຫຼາຍເນາະ. ຖ້າເປັນແບບວັນເສົາອາທິດນະ ເພິ່ນຊິມັກສັ່ງອອນລາຍຫຼາຍກວ່າເນາະ. ຖ້າເປັນຈັນເຖິງສຸກ ແບບຊິມີໜ້າຮ້ານຫຼາຍ ເທິງໜ້າຮ້ານເທິງອອນລາຍເນາະ ພ້ອມກັນ. ກິນເຂົ້າກະເພົາ ຕອນມາຢູ່ໄທໄດ້ກິນແຕ່ເຂົ້າກະເພົາ ແບບກິນເຂົ້າກະເພົາໝູຫາດຸໆ ແຕ່ຕອນຢູ່ລາວນະ ເຮົາບໍ່ໄດ້ຄ່ອຍກິນອາຫານໄທ ກິນແຕ່ອາຫານລາວ. ແຕ່ເຮົາກໍຄິດຮອດອາຫານລາວເນາະ ແຕ່ວ່າກໍດົນໆໄດ້ເຮັດກິນເທື່ອເນາະ. ປະມານຊ່ວງພັກວຽກເຮົາຈັ່ງຊິໄດ້ເຮັດກິນ ມີເວລາເຮັດກິນເນາະ. ແຕ່ຕອນນີ້ ແຕ່ຖ້າເລີກງານໄປເຮົາກໍແບບກິນອີ່ຫຍັງງ່າຍໆ ແລ້ວກໍນອນພັກຜ່ອນເນາະ. ເຮົາກໍຊິມັດຜົມແບບນີ້ເລີຍ. ມັນຮ້ອງກິບໜີບຜົມ ເຮັດປະມານນີ້. ຕອນແລກທີ່ເຮົາເຄີຍເຮັດກະເພົາກິນຕອນຢູ່ບ້ານເນາະ ກະຊິແບບແຊບ ແບບບໍ່ໄດ້ກິນ ບໍ່ເຄີຍກິນເນາະພີ່ນ້ອງ ແບບພໍໄປກິນແບບວ່າແຊບໆ ພໍມາຢູ່ໄທແບບວ່າໄດ້ກິນຕະຫຼອດ ກະແບບ ກະແຊບເນາະ ແຕ່ວ່າເຮົາກິນດຸຫຼາຍເຮົາກະແບບເບື່ອເນາະ ແຕ່ກະບໍ່ຮູ້ຊິກິນຫຍັງແຕ່ລະມື້ ກໍເລີຍກິນແນວງ່າຍໆໄປ. ອາກາດຄືຝົນຊິຕົກນີ້. ທີ່ຈິງມືກໍຢາກສັ່ນໆ ເຮົາເວົ້າກໍຢາກສັ່ນໆ ເພາະວ່າຊິວ່າກໍແບບຫິວເຂົ້າ ຫິວເຂົ້າກໍເລີຍແບບສຽງກໍຢາກສັ່ນໜ້ອຍໜຶ່ງ. ຈະເຜັດ ເຂົ້າເຊເວັ່ນເຜັດ ແຕ່ຄະແນນເປັນແບບເຮົາສັ່ງໜ້າຮ້ານນະ ເຮົາຊິບອກເພິ່ນໄດ້ເນາະວ່າເອົາບໍ່ເຜັດ ແຕ່ອັນນີ້ເຮົາສັ່ງບໍ່ໄດ້. ສາວນ້ອຍກິນເຂົ້າອີ່ມແລ້ວເນາະ ເຮົາກະຊິເຂົ້າໄປເຮັດງານກັນເລີຍ. ຕອນນີ້ສາວນ້ອຍກະເລີກງານແລ້ວເນາະ ເຮົາກະກຳລັງຊິຖ້າຂຶ້ນລົດສອງແຖວເນາະ ຖ້າລົດມາ. ຕອນນີ້ສາວນ້ອຍກະມາຮອດຫ້ອງແລ້ວເນາະ ຮອດແລ້ວ. ດີແຕ່ມື້ນີ້ນະ ມັນບໍ່ມີແດດນະພີ່ນ້ອງ ແຕ່ປົກກະຕິທີ່ສາວນ້ອຍມາແຕ່ລະມື້ນະ ແດດແຮງ. ມື້ນີ້ຫາແບບຄຶ້ມຄືຝົນຊິຕົກ ແຕ່ວ່າຕອນທີ່ຍັງບໍ່ໄດ້ເລີກງານກະແບບຍິບໆ ໂປຍໆ ລົງມາໜ້ອຍເນາະ. ດີແຕ່ວ່າມັນບໍ່ຕົກ ຄັນຕົກນີ້ມາບໍ່ໄດ້ແທ້ໆ ເພາະວ່າເຮົາບໍ່ໄດ້ເອົາອັນຄັນຈ້ອງໄປເນາະ. ເຮົາມາຮອດແລ້ວກະ ເຮົາກະຊິໄປຫາອັນກິນເຂົ້າເນາະ ກິນເຂົ້າແລ້ວກະຊັກເຄື່ອງ. ເຄື່ອງເຮົາອະຕ້ອງຊັກຄູ່ມື້ເນາະ ເພາະວ່າເຮົາມີເສື້ອແຕ່ສອງໂຕເນາະ ເຮົາກໍຕ້ອງຊັກ ຊັກປ່ຽນເນາະ. ສາວດອນກໍບໍ່ໄດ້ຊື້ຫຼາຍໂຕເນາະ ເພາະວ່າເພິ່ນບໍ່ໄດ້ໃຫ້ຟຣີເນາະ ເພິ່ນກໍໃຫ້ ເພິ່ນບໍ່ໄດ້ໃຫ້ຟຣີ ເພິ່ນໃຫ້ເຮົາຊື້ເນາະ ໂຕລະອັນ 250 ບາດເນາະ. ສາວດອນກໍເລີຍເອົາແຕ່ສອງໂຕ ແລ້ວກໍໄວ້ຊັກປ່ຽນກັນ. ກະຊິປະມານນີ້ເລີຍ. ສາວດອນກະຊິໄດ້ຂໍຕົວລາໄປກ່ອນ. ຈັ່ງໃດກະຝາກໃຫ້ພີ່ນ້ອງ FC ເປັນກຳລັງໃຈໃຫ້ສາວດອນແດ່ເດີ. ຝາກຕິດຕາມ ຝາກກົດໄລກົດແຊແດ່ເດີຈ້າ. ສະຫວັດດີຈ້າ. ບາຍບາຍ.